ສະບາຍດີທຸກຄົນເດີ ມື້ນີ້ຈະມາສອນເຮັດພາລະກິດອອໂຕມາເນາະ. ພາລະກິດແລກເຮົາຕີບອດ, ພາລະກິດທີສອງເນາະ ຖາມໂຕນີ້ ຫາເພັດເນາະ ສາມເມັດ ແລະ ອີກພາລະກິດເນາະ ພາລະກິດໂຕນີ້ແມ່ນຫາເຈ້ຍສາມຈຸດ ແລະ ອີກພາລະກິດໜຶ່ງແມ່ນຢູ່ພີ້ ເອົາຄ້ອນໄປໄລ່ທຸບນ້ຳແຂງຫ້າຈຸດ. ພາລະກິດນີ້ເວລເທົ່າໃດກໍເຮັດໄດ້ເນາະ ເວລ 1 ເວລ 2 ກໍເຮັດໄດ້ ແຕ່ວ່າຕ້ອງມີເລເວລໃຫຍ່ພາເຮັດນະ ຈັ່ງຄ່ອຍໄດ້. ໄປເລີຍເນາະ ແລກເຮົາໄປຕີບອດກ່ອນກັບຫາເພັດເນາະ. ມາທີ່ວູຄາໂນມາຍ ໄດ້ເພັດເມັດໜຶ່ງລະ. ຄ່ອນຂ້າງແຮງເດ້ເນາະໂຕນີ້ ຊ້ຳມາສາມຫົວເລີຍ ແຕ່ວ່າເຮົາເວລ 57 ເຮົາກໍໄຫວຢູ່ ເພາະວ່າເຮົາອັບເລືອດຫຼາຍເນາະ ປ່ຽນສະກິວເປັນເລືອດເບິດເນາະ. ມັນເກີດລະ ຖ້າ ຄັນມາບໍ່ເຫັນມັນເນາະ ຕ້ອງຖ້າມັນເກີດເນາະ ອອບອອນກັບເລີຍ ມັນຈັ່ງໄວເນາະ. ກັບມາປຶບ ມາຮອດພີ້ເລີຍ ຖາມເລີຍເນາະ ໄດ້ 63K ເນາະ ແຕ່ລະພາລະກິດ 63K. ກັບມາ ອັນນີ້ໄປຫາເຈ້ຍເຮົາ ມາວູຄາໂນອີສແລນ ລຽບຮ້ອຍເນາະ ໄດ້ເຈ້ຍໃບໜຶ່ງ. ອັນນີ້ເປັນໃບທີສາມເນາະ ເຮົາມາເອົາກ່ອນກໍບໍ່ເປັນຫຍັງ. ກັບມາໄປທີ່ດີເຊີດ ໄດ້ອີກໃບໜຶ່ງລະ. ຕໍ່ໄປໄປທີ່ຕົວ F ຂຶ້ນໜ້າເນາະ ເຮົາບໍ່ຈື່ມິຕິມັນ ເລາະທຸບນ້ຳແຂງໄປພ້ອມເລີຍ ຫ້າຈຸດ ໜຶ່ງ ໜຶ່ງຈຸດເນາະ. ໂຕນີ້ຕີນ້ຳແຂງເດ້ ໂຕນີ້ໄດ້ກັນນ້ຳແຂງມາ ແຕ່ວ່າເຮົາຄ່ອນຂ້າງຕຶງຫັ້ນນະ ໃສ່ເກາະໄຟມາເລີຍ. ເລາະທຸບນ້ຳແຂງເນາະ ຍັງສອງຈຸດ ຖ້າມັນເກີດກໍໄດ້ ຖ້າຄ້ານຍ່າງໄກ ເຂົາເລາະທຸບໝົດລະ ດຽວມັນກໍເກີດໃຫ້ທຸບເນາະ. ນີ້ ມັນເກີດໃຫ້ລະ ອີກອັນໜຶ່ງ. ໂຕນີ້ໃຊ້ໄຟຟ້າຕີເນາະ ອອກແຮງ ອອບອອນກັບເລີຍເນາະ. ທຸບນ້ຳແຂງຈະໄດ້ 40K ເນາະ ສ່ວນຫາເຈ້ຍຈະໄດ້ 63K. ໄປສອງພາລະກິດສຸດທ້າຍເນາະ ບັດນີ້ໄປທີ່ດີເຊີດ. ອັນນີ້ເອົາກາໄຟໄປຈູດຫຍ້າເນາະ ຕີກະປອມແດງເນາະ ກະປອມແດງມັນຈະຕີໄຟເດີ ກັນໄຟ ໄຟກັບຄ້ອນ ຈະອອກໄຟແຮງກ່ອນ. ສຳລັບເວລນ້ອຍນະ ແນະນຳໃຫ້ຊື້ເມືອງນີ້ເນາະ ຫາເວລງ່າຍສຸດ. ເມືອງເພັດໂດລາຍັງຍາກ ເມືອງຮັນເຕີລາຍັງຍາກຢູ່ ເມືອງນີ້ເຮັດງ່າຍກວ່າໝູ່ລະ. ລຽບຮ້ອຍເນາະ ພາລະກິດຈຸດໄຟຫ້າຈຸດ. ສຳລັບພາລະກິດໂຕນີ້ຈະໄດ້ຢູ່ 28K ຫຼືວ່າ 28,000 ເນາະ. ລຽບຮ້ອຍເນາະ ພາລະກິດ ໄປພາລະກິດຕໍ່ໄປ ຫາຊີ້ນເນາະ ເອົາຊີ້ນ ເອົາມ້ວຍນະ ຫາຊີ້ນ ເອົາຊີ້ນໄປໃຫ້ອັນອອກ ອອກມັນເຝົ້າຕູບຢູ່ນະ ມັນມີສອງໂຕ ເອົາຊີ້ນໄປໃຫ້ມັນກິນ. ພາລະກິດໂຕນີ້ຕ້ອງເອົາໄປໃຫ້ໄວໜ້ອຍໜຶ່ງເນາະ ບໍ່ໃຫ້ອັນຫຼຸດຊົ່ວໂມງໜຶ່ງ. ຖ້າເຮົາໄປອອບອອນຢູ່ແຖວນີ້ຊົ່ວໂມງໜຶ່ງ ຕ້ອງໄປຖາມໃໝ່ ເພາະວ່າຊີ້ນຈະເນົ່າກ່ອນ ມັນບໍ່ກິນເນາະ. ເອົາໃຫ້ໂຕນີ້ກ່ອນເດີ ແລ້ວຈັ່ງເອົາໄປໃຫ້ໂຕທາງລຸ່ມ. ລຽບຮ້ອຍເນາະ ເຮົາໄດ້ມານາກ່ອງໜຶ່ງ ກັບອັນນີ້ເນາະ. ພາ າລະກິດໂຕນີ້ກໍຈະໄດ້ຢູ່ 28,000 ຄືດຽວເນາະ EXP ຫຼື 28K ເປັນພາລະກິດສຸດທ້າຍເນາະ. ລວມໆແລ້ວເມືອງນີ້ຈະໄດ້ຢູ່ 280,000 ເນາະ ຫຼືວ່າ 280K ເນາະ ພາລະກິດທັງໝົດ. ເປັນພາລະກິດລາຍມື້ເນາະ ເຮັດເວລາໃດເວລານັ້ນກັບຄືນເຮັດເນາະ. ຈົບເນາະ ພາລະກິດເຮົາເນາະ.